ສະບາຍດີເນາະ, ມື້ນີ້ຂ້ອຍຊິພາມາເທຣດ ເພິ່ນເອີ້ນວ່າເທຣດຕາມສີເນາະ. ປ່ຽນມາໃສ່ຕົວນີ້ເນາະ, ເທຣດຕາມສີນີ້ ໝາຍຄວາມວ່າ ຖ້າຕົວນີ້ມັນເປັນສີແດງເນາະ ເຮົາກໍຕ້ອງຊື້ສີແດງ. ດຽວຂ້ອຍຊິລອງຊື້ເບິ່ງເດີ. ທຸກຄົນເຫັນນີ້ເນາະ, ເສັ້ນຕົວນີ້ມັນຈະເປັນສີແດງບໍ່? ຕ້ອງຊື້ສີແດງ. ຄົນສັງເກດເບິ່ງເງິນເດີ, ເງິນນີ້ 284. 284 ຫຼຽນ ໃນອີກປະມານ 5 ນາທີ ຂ້ອຍຊິໄດ້ເງິນເທົ່າໃດ ໄດ້ກຳໄລເທົ່າໃດ. ໃຫ້ຊື້ເທື່ອລະ 1 ຫຼຽນເດີທຸກຄົນເດີ. ສັງເກດເບິ່ງ ຕົວນີ້ເປັນສີແດງເນາະ, ອັນນີ້ຊື້ຕາມສີເດີ, ກໍກົດສີແດງໄປເລີຍ. ຕົວນີ້ບໍ່ກ່ຽວ, ຕົວນີ້ບໍ່ກ່ຽວ, ຕ້ອງຊື້ເອົາຕົວນີ້. ຕົວນີ້ເຮົາບໍ່ຖ້າລໍເວລາ. ຖ້າເຮົາໄດ້ກິນ ເຮົາຈະປັບເປັນ 1 ຫຼຽນ, ຖ້າເຮົາບໍ່ໄດ້ກິນ ເຮົາຈະປັບເປັນ 3 ຫຼຽນ. ເອົາ ເສຍເນາະ, ດຽວເຮົາຊິປັບເປັນ 3 ຫຼຽນ. ທຸກຄົນສັງເກດເຫັນ ຕົວນີ້ມັນສີຂຽວເນາະ, ດຽວເຮົາຊື້ສີຂຽວ, ບໍ່ຕ້ອງລໍເວລາເນາະ. ເຮົາເທຣດກໍລະນີແບບນີ້ ເຮົາບໍ່ສາມາດອ່ານໄດ້ ມັນອອກຕົວໃດເປັນຕົວໃດເນາະ, ເພາະວ່າເສັ້ນມັນເປັນເສັ້ນ RSI ມັນມະຍ່ອງມະແຍ່ງຊີ້ເນາະ, ແລະ ເຮົາບໍ່ສາມາດທີ່ວ່າກຳນົດໄດ້. ສະນັ້ນເຮົາຕ້ອງເທຣດຕາມສີດີກວ່າເນາະ. ໂອເຄ ເສຍ. ປັບເປັນ 7. ແນະນຳໃຫ້ທຸກຄົນຕ້ອງມີທຶນຢ່າງໜ້ອຍແມ່ນ 100 ຫຼຽນເນາະ. ສັງເກດເບິ່ງ ຕົວນີ້ມັນເປັນສີແດງແລ້ວເນາະ, ເຮົາກົດສີແດງໄປເລີຍ. 1357. ບໍ່ແນ່ນອນເນາະທຸກຄົນເນາະ. ເສຍ ຮອບນີ້ເສຍ ປັບເປັນ 15. ນັ້ນແຫຼະ ຂ້ອຍຈຶ່ງບອກວ່າໃຫ້ມີທຶນຫຼາຍເນາະ. ຖ້າມີທຶນຫຼາຍ 100 ຫຼຽນຂຶ້ນໄປ ໂອກາດຊະນະມີຫຼາຍເນາະ. ຊື້ຂຽວເດີທຸກຄົນເດີ ຂຽວ. ອັນນີ້ເທຣດຕາມສີເດີທຸກຄົນເດີ. ຖ້າເຮົາມີທຶນຫຼາຍ ເຮົາຈະບໍ່ເສຍແນ່ນອນ ເພາະວ່າເຮົາບວກ. ຕອນນີ້ເພີ່ມຂຶ້ນແລ້ວເນາະ ເງິນເຮົາເພີ່ມຂຶ້ນແລ້ວ. ໄດ້ກິນແລ້ວ ເຮົາປັບເປັນ 1 ຫຼຽນຄືເກົ່າ. ຂຽວເດີທຸກຄົນນະ ຂຽວ ຂຽວ. ຮອບນີ້ອາດຈະເສຍບໍ່ ເສຍເຮົາກໍປັບເປັນ 3 ຫຼຽນ. ຈະໄດ້ເຮົາກໍຊະນະຢູ່ແລ້ວເນາະ ເພາະວ່າທຶນເຮົາຫຼາຍ. ສັງເກດເບິ່ງນີ້ ຕົວນີ້ສີແດງ ຕໍ່ໄປເຮົາກໍກົດສີແດງເລີຍ. ຖ້າເຮົາເສຍ ເຮົາຈະປັບເປັນ 7 ຫຼຽນ. ຖ້າເຮົາຈະໄດ້ ເຮົາຈະກັບໄປເປັນ 1 ຫຼຽນ. ຕອນນີ້ຜ່ານໄປ 4 ນາທີແລ້ວເນາະ. ນີ້ໄດ້ກຳໄລແລ້ວ ກຳໄລຫຼາຍເດີທຸກຄົນເດີ. ປັບເປັນ 1 ຫຼຽນຄືເກົ່າ. ສັງເກດເບິ່ງຕົວນີ້ ເສັ້ນສີແດງຕົວນີ້ ເຮົາຕ້ອງແດງ. ສາມ ສອງ. ຕອນນີ້ຜ່ານໄປ 5 ນາທີແລ້ວເນາະ ເຮົາໄດ້ກຳໄລໄປແລ້ວ. ສັງເກດເບິ່ງ ຕົວນີ້ສີແດງ ແລ້ວເຮົາກໍມາກົດສີແດງອີກ. ດຽວເຮົາປັບເງິນກ່ອນ ເພາະເຮົາໄດ້ກິນ ເຮົາຈະປັບເປັນ 1 ຫຼຽນ. ຖ້າເຮົາເສຍ ເຮົາຈະປັບເປັນ 1 ຫຼຽນ. ຖ້າເຮົາເສຍ ເຮົາຈະປັບເປັນ 3 ຫຼຽນ. ຖ້າເຮົາໄດ້ຈະປັບເປັນ 1 ຫຼຽນເນາະ. ຕານີ້ເສຍແນ່ນອນ. ດຽວເຮົາປັບເປັນ 3 ຫຼຽນ. ທຸກຄົນສັງເກດນີ້ ເສັ້ນຕົວນີ້ສີຂຽວແມ່ນບໍ່? ກົດນີ້. ດຽວບໍ່ຕ້ອງລໍເວລາອີກ. ແບບນີ້ເຮົາເໝາະສຳລັບຄົນທີ່ວ່າບໍ່ເຄີຍນັ້ນເນາະ ເບິ່ງກຣາຟບໍ່ເປັນ ເບິ່ງທຽນບໍ່ເປັນເນາະ. ເຮົາມີທຶນຫຼາຍ ເຮົາກໍສາມາດເຮັດແບບນີ້ໄດ້ເນາະ. ແຕ່ສຳລັບຜູ້ທີ່ທຶນນ້ອຍ 10 20 ຫຼຽນ ບໍ່ແນະນຳເດີ ຈະເສຍແນ່ນອນ. ເຮັດຫຍັງກໍຕ້ອງມີຄວາມສ່ຽງເນາະ ຖ້າມີການລົງທຶນ. ແຕ່ວ່າຖ້າເຈົ້າເດີນເງິນເປັນ ເຈົ້າກໍບໍ່ເສຍ ເຈົ້າກໍໄດ້ກຳໄລ. ຊື້ຂຽວທຸກຄົນ ເພາະວ່າເສັ້ນໂຕນີ້ມັນເປັນສີຂຽວເນາະ. ຖ້າໃຜສົນໃຈກໍສາມາດຄອມເມັນດ້ານລຸ່ມເນາະ ແລະ ຕິດຕໍ່ຫາເຈົ້າຂອງຄລິບໄດ້ເດີ້. ເມື່ອກີ້ເທົ່າໃດກໍລືມລະ ດຽວເຮົາປັບເປັນ 7 ເລີຍຊະ. ແດງເດີທຸກຄົນ. ຖ້າຊື້ເທື່ອລະ 5 ຫຼຽນ 10 ຫຼຽນ ບໍ່ແນະນຳເດີທຸກຄົນເດີ ເພາະເຮົາເສຍ ເຮົາກໍເສຍຫຼາຍ. ເຮົາຫາເງິນ 1 ນາທີເຮົາກໍໄດ້ 1 ຫຼຽນເນາະ. ໂອເຄ. ຂໍຈົບຄລິບສ່ຳນີ້ກ່ອນເນາະ. ຂໍຂອບໃຈຜູ້ທີ່ເຂົ້າມາຮັບຊົມ ຂໍຂອບໃຈຫຼາຍໆ. ຕອນນີ້ເຮົາກໍໄດ້ກຳໄລຫຼາຍແລ້ວ.